ທຸກຄົນ, ມັນເກີດເຫດຫຍັງຂຶ້ນກັບປະເທດລາວເຮົາທຸກຄົນ? ລ່າສຸດມີໝາກເຫັບຕົກຢູ່ວຽງຈັນທຸກຄົນເນາະ, ລູກສັງກະປັດນີ້ນະ. ໄປເບິ່ງເຫດການນຳກັນທຸກຄົນ. ໝາກເຫັບ ເປັນເຫັບໝາກໂຍໆນີ້ ຟ້າເອີຍ ລູກເຂີຍຈະບ້າເຮີ້ຍ. ອີພໍ່ອີແມ່ເອີຍ ສົດໆຮ້ອນໆ ອີພໍ່ອີແມ່ ໝາກເຫັບຕົກຢູ່ວຽງຈັນ. ຈະເບິ່ງ ລົດຂ້ອຍແຕກໝູນເບິດເລີຍ ແຖມບໍ່ພໍ ຈອດໄວ້ຢູ່ນອກອີກໄດ໋ຫັ້ນນະ ສີ່ຄັນ. ບໍ່ຮູ້ວ່າມັນຊິລອດ ຫຼືມັນຈັ່ງໃດ. ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ຢາກໄຫ້ ຄັ້ງແລກຂອງຊີວິດທີ່ຂະໜາດນີ້ ແລ້ວເຮືອນສອງບ່ອນ ແລ້ວເຮືອນຊິເປັນແນວໃດ? ຍັງບໍ່ທັນຮອດເຮືອນເທື່ອ. ກະໂພດ ບັກເຫັບ ຝົນຕົກແລ້ວບໍ່ບ້ານເຮົານະ? ອໍ ເຮືອນພວກເຂົາເຈົ້າເອີຍ ຝົນຕົກເທື່ອແລກບໍ່ ຫຼືແນວໃດ? ຕາຍ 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 ເທວະດາ. ໃຜຮູ້ຂ່າວອັນນີ້ທີ່ວ່າແນ່ນອນຝົນຕົກບໍ່ ຫຼືແນວໃດຢູ່ວຽງຈັນ? ບັດນີ້ຢູ່ສະຫວັນນະເຂດເດ້ ຕົກຢູ່ບໍ່? ບໍ່ໄດ້ແລ້ວ ຈະໂທເມືອຫາທາງບ້ານແນວນີ້ນະ ໂທເມືອສອບຖາມທາງພໍ່ແມ່ກ່ອນ ເປັນແນວໃດເຮືອນຊານນະ? ມັນບໍ່ແມ່ນມັນຮອດສະຫວັນນະເຂດພຸ້ນຕະນີ້ ຊິໄດ້ໂທເມືອແຫຼະ ແນວນີ້ນະ. ເບິ່ງແດ່ເຮືອນເຂົາເຈົ້ານະ ຫຼັງຄາກະເບື້ອງບໍ່ຢູ່. ຄັນວ່າໜ່ວຍໃຫຍ່ຊ່ຳນີ້ນັ້ນນະ ລູກມັນຕ້ອງລົງມາລູກໃຫຍ່ຂະໜາດ ເພື່ອມັນຊິລົງມາຮອດຂີ້ດິນເນາະ ເພື່ອຊິລົງມາຮອດອັນຊັ້ນທີ່ວ່າຄົນຢູ່ເຮົານະ ຫຼືວ່າຮອດພື້ນຫັ້ນນະ ມັນລະລາຍເຫຼືອຊ່ຳກຳປັ້ນນີ້ ຖືວ່າຕອນທີ່ມັນໂຍດລົງມານະ ຄາດວ່ານັ້ນຊິຊ່ຳຫົວຄົນພຸ້ນແຫຼະ ຄັນວ່ານັ້ນເນາະ. ມັນຕ້ອງລະລາຍເນາະ ເພື່ອມັນຊິລົງມາຮອດເຮົາເນາະ. ພໍແລ້ວເນາະ ເພື່ອລົງມາຮອດຂີ້ດິນນີ້ ຊ່ຳກຳປັ້ນ ຖືວ່າສົມຄວນເນາະ ຖືວ່າມັນໂຍດລົງມາຊ່ຳນີ້. ໂອ້ ບໍ່ໄດ້ ບໍ່ໄດ້ ຊິໂທເມືອບ້ານແລ້ວຂະໜາດນີ້.